ະບາຍດີ ພົບກັບພວກເຮົາກັບລາຍການ JDB Channel. ສຳລັບມື້ນີ້ເຮົາມີຂໍ້ມູນຂ່າວສານດີໆ ໃນເລື່ອງຂອງການເປີດບັນຊີໃໝ່. ສຳລັບລູກຄ້າທ່ານໃດທີ່ວ່າກຳລັງຈະມາເປີດບັນຊີໃໝ່ ແລະ ກໍກຳລັງຈະມາເປັນລູກຄ້າຂອງທະນາຄານ JDB ສຳລັບມື້ນີ້ເຮົາມີຂໍ້ມູນດີໆມາຝາກມາຕ້ອນກັນ ນັ້ນກໍຄື ທ່ານສາມາດເປີດບັນຊີພ້ອມກັບການເປີດບັດ ATM All in One ນະ ເອີ້ນວ່າເປັນອີກໜຶ່ງທຸລະກຳດີໆທີ່ພວກເຮົາຢາກຈະແນະນຳ. ບັດ All in One ສາມາດນຳໃຊ້ຫຍັງໄດ້ແດ່? ສາມາດນຳໃຊ້ທຸລະກຳຫຼາກຫຼາຍຢ່າງ, ສາມາດກົດຜ່ານທະນາຄານໄດ້ເຖິງເຈັດທະນາຄານ ແລະ ກໍທຸລະກຳອີກຫຼາກຫຼາຍ. ພ້ອມກັນນັ້ນຍັງເປັນບັດສ່ວນລົດກັບຮ້ານອາຫານ ແລະ ກໍຢ່າລືມວ່າເປັນອີກສິ່ງໜຶ່ງທີ່ສຳຄັນ ນັ້ນກໍຄືບັດ ATM All in One ສາມາດເປັນບັດຄຸ້ມກັນອຸບັດຕິເຫດໄດ້. ແລະ ກໍຢ່າລືມ ສຳລັບໃຜທີ່ວ່າກຳລັງຈະມາເປັນລູກຄ້າໃໝ່ຂອງທະນາຄານ JDB ມາເປີດບັນຊີໃໝ່ແລ້ວ ຢ່າລືມໃຫ້ເພິ່ນເຮັດບັດ All in One ເນາະ ໃຫ້ກັບທຸກທ່ານ. ນັ້ນມັນສາມາດມີບັດຄຸ້ມກັນອຸບັດຕິເຫດຢູ່ໃນໂຕພ້ອມເນາະ ເອີ້ນວ່າວົງເງິນການຄຸ້ມກັນສູງສຸດເຖິງ 30 ລ້ານກີບ. ຖ້າວ່າຜູ້ໃດມາເປີດບັນຊີແລ້ວ ຢ່າລືມແນະນຳໃຫ້ກັບພະນັກງານຂອງພວກເຮົາເປີດເປັນບັດປະກັນອຸບັດຕິເຫດໃຫ້ກັບທຸກທ່ານເນາະ. ສະດວກສະບາຍງ່າຍເນາະ ເອີ້ນວ່າທຸກຄົນສາມາດມີບັດ All in One ໄດ້ຢູ່ໃນໂຕເລີຍ. ທ່ານສາມາດນຳເອົາບັດເກົ່າມາປ່ຽນເປັນບັດໃໝ່ ຊື່ວ່າບັດ All in One ນັ້ນເອງເນາະ. ສຳລັບທ່ານໃດທີ່ວ່າມາເປີດບັນຊີແລ້ວເນາະ ພວກເຮົາກໍຂໍສະແດງຄວາມດີໃຈນຳທີ່ທຸກທ່ານນັ້ນເປັນສ່ວນຮ່ວມກັບ JDB ຂອງພວກເຮົາແລ້ວເນາະ. ແລະ ໃນເທບຕໍ່ໄປ ຢ່າລືມຕິດຕາມຂໍ້ມູນຂ່າວສານດີໆກັບທະນາຄານຮ່ວມພັດທະນາຂອງພວກເຮົາ. ສຳລັບມື້ນີ້ຂໍລາໄປກ່ອນ ສະບາຍດີ.